ມື້ນີ້ຊິພາທຸກຄົນໄປເບິ່ງການຂົນມັນຂອງເຮົາເນາະ, ຟັນມັນເນາະ. ກ່ອນອື່ນກະຂໍໃຫ້ທຸກຄົນຝາກກົດໄລກົດແຊເນາະ, ກົດຕິດຕາມຊ່ອງຂອງເຮົາແດ່ເດີ ເພື່ອມີກຳລັງໃຈເຮັດຄລິບຕໍ່ໄປເນາະ. ມື້ນີ້ເຮົາຊິໄດ້ຂົນມັນເນາະ, ຂົນມັນໄປຜານເນາະທຸກຄົນເນາະ, ເພື່ອເຮົາຊິໄປຜານເນາະ. ນີ້ກໍຄືບັນຍາກາດເນາະ, ຍາມແລງມື້ນີ້ອາກາດດີດີທຸກຄົນ. ຫຼັງຈາກທີ່ວ່າເຮົາຟັນໄດ້ເຕັມລົດແລ້ວເນາະ, ເຮົາກໍຊິກຽມແກ່ໄປລານເລີຍເນາະທຸກຄົນເນາະ, ໄປລານ ຫຼືວ່າບ່ອນເຮົາຊິຕາກມັນນັ້ນເອງເນາະ. ນີ້ກໍຄືບັນຍາກາດເນາະ, ຍາມປະມານ 3 ໂມງແລງເນາະທຸກຄົນເນາະ. ໂອ້ ອາກາດດີແຮງທຸກຄົນ, ເຮັດວຽກບໍ່ຮູ້ອິດຮູ້ເມື່ອຍເລີຍມື້ນີ້ ເພາະວ່າມັນລົມເບິດມື້ທຸກຄົນ. ບໍ່ຮູ້ວ່າທາງເຂດອື່ນມັນຊິລົມຄືທາງເຂດບ້ານບ່າວຄັນແດ່ເນາະ. ນີ້ກໍຄືວິທີລົງມັນຂອງເຮົາເນາະ. ການລົງມັນຂອງເຮົານີ້ແມ່ນໄດ້ອາໄສແບບວ່າກວາດລົງເອົາເນາະທຸກຄົນ, ເພາະວ່າມັນບໍ່ມີອຸປະກອນອີ່ຫຍັງຫັ້ນນະ, ຕ້ອງໄດ້ເຮັດແບບບ້ານໆເຮົານີ້ແຫຼະເນາະ. ນີ້ກໍຄືການລົງມັນຂອງເຮົາ ແລ້ວກະເດັກນ້ອຍກໍຄືລູກຫຼານເນາະ, ເພາະວ່າເພິ່ນມັກລົດ, ບ່າວຄັນກໍບໍ່ໄດ້ຊວນດອກເນາະ, ເພາະວ່າເພິ່ນມັກລົດເດັກນ້ອຍເນາະ. ສັງເກດ ແຕ່ວ່າເຮົາຍັງນ້ອຍ ເຮົາກໍມັກລົດແບບພວກເພິ່ນຄືກັນນີ້ເນາະ. ເພິ່ນກໍລົງຊ່ອຍ ເພາະວ່າຢາກຂີ່ລົດເນາະ. ຖ້າມັກຄລິບແບບນີ້ ຢ່າລືມກົດຕິດຕາມ ຝາກກົດໄລກົດແຊໃຫ້ແດ່ເດີ.